ຕອນນີ້ເຮົາເຫັນຜູ້ເຖົ້າຄົນໜຶ່ງເນາະ ລາວຍ່າງມາ ທາງບ່າວຈັນກໍຈະເຂົ້າໄປຖາມເພິ່ນວ່າເພິ່ນໄປໃສມາໃສເນາະ. ສະບາຍດີພໍ່ເຖົ້າ. ສະບາຍດີ ໄປໃສ? ອັນນ່າ ດຽວນີ້ພໍ່ເຖົ້າໄປໃສ? ໂອ້ ໄປບ້ານ. ໄປບ້ານ? ບ້ານຢູ່ທາງນີ້ຫວາ? ແມ່ນຢູ່ທາງນີ້. ອໍ ດຽວນີ້ພໍ່ເຖົ້າລຸກໃສມາ ຍ່າງມາໄກຫວາ? ຍ່າງໄປແຕ່ຕີນນີ້ແຫຼະ. ໂອ້ ເກີບກໍບໍ່ໃສ່ເນາະ. ເຂົ້າເຮືອ ເຂົ້າລົດ. ອັນນ່າ ພໍ່ເຖົ້າລຸກໃສມານີ້ ລຸກບ້ານໃດມາ? ບ້ານເຮົາຢູ່ໝາກໄປພຸ້ນ. ບ້ານພໍ່ເຖົ້າຢູ່ໝາກໄປ. ເຂົາວ່າ ພໍ່ເຖົ້າລຸກເມືອງຜາມາຕິ? ກໍພໍດີລະ ດຽວນີ້ອັນທາງບ່າວຈັນກໍຈະໄດ້ໄປຊ່ວຍພາລະກິດຂອງບ່າວລີເນາະ ກໍເລີຍຈະອັນນ່າ ຜ່ານເສັ້ນທາງນີ້ພໍດີນະ. ອັນນ່າ ຂີ່ລົດນຳໜ້າກໍຄືບ່າວລີ ແລ້ວກໍບ່າວອ້ວນ ແລ້ວກໍທາງບ່າວຈັນກໍຈະ ໄປຫາລູກກັນ. ທາງບ່າວຈັນກໍຈະໃຫ້ອັນ ຮັບເອົາພໍ່ເຖົ້າຕິດລົດໄປນຳເດີພໍ່ເຖົ້າເດີ. ອັນນ່າ ໄປນຳບ່າວຈັນກໍໄດ້ ໄປນຳລູກກໍໄດ້ເດີ. ລູກກໍຊິໄປຊ່ວຍພາລະກິດເຂົາເຈົ້າ ເອົາເຄື່ອງໄປຊ່ວຍເຂົາແດ່ ໄປທາງເສັ້ນນີ້ແຫຼະ. ລູກກໍຢູ່ທາງເມືອງຜາພຸ້ນແຫຼະ ລູກມາ. ເຈົ້າ ເຈົ້າ ເຮົາມານອນອັນກະສູງນັ້ນແຫຼະ ໄປຫາເບິ່ງລູກນັ້ນເຈັບ. ໄປຢ້ຽມຢາມລູກມາຕິ? ເປົາອັນນັ້ນ ເປົາວັນໄຊອັນນັ້ນ. ອໍ ເຈັບ. ພໍ່ເຖົ້າອອກມາຈັກໂມງນີ້? ໂອ້ ຊິຮອດ 2 ຊົ່ວໂມງ 3 ຊົ່ວໂມງ ກິນເຂົ້າໄປ. ພໍ່ເຖົ້າກິນເຂົ້າແລ້ວ. ໂອ້ ຍ່າງກໍຖືວ່າລຳບາກເດ້ເນາະ ເກີບບໍ່ໃສ່ເນາະ. ຂໍອະນຸຍາດພີ່ໆນ້ອງໆເນາະ ໄດ້ຖ່າຍຕິດຕາມເບິ່ງ. ຄືທາງມື້ນີ້ບ່າວຈັນ ແລ້ວກໍບ່າວອ້ວນກໍໄດ້ເດີນທາງມາພາລະກິດຄືເກົ່າແຫຼະເນາະ ພີ່ນ້ອງເນາະ. ແຕ່ວ່າມື້ນີ້ກໍຝົນຕົກ ຕອນຄືນນີ້ຝົນຕົກຫຼາຍໆ ທາງມື່ນ. ແຕ່ມາແລ້ວກໍເຫັນພໍ່ເຖົ້າເພິ່ນຍ່າງມາເນາະ ເຫັນພໍ່ເຖົ້າເພິ່ນຍ່າງມາກໍເລີຍລອງຂີ່ລົດຖາມເພິ່ນເບິ່ງວ່າເພິ່ນໄປໃສມາໃສ. ເຈົ້າ. ອັນນ່າ ລູກສາວພໍ່ເຖົ້າເປັນຫຍັງ? ພໍ່ເຖົ້າໄປຢາມເຂົາຢູ່ໃສ? ບ້ານໃດ? ໄປຢາມອັນຢູ່ບ້ານນາສູງນີ້ແຫຼະ ອັນຊື່ເປັນເປົາອັນນີ້ແຫຼະ. ເປົາວັນໄຊ. ອັນບ້ານ ຢູ່ມັນໄປນີ້ ບ້ານໝາກໄປນີ້ມັນກາຍອັນ ກາຍບ້ານອັນນ່າ ແມ່ນແຫຼະ ອັນຫ້ວຍໂມງນັ້ນແຫຼະ. ຢູ່ຫ້ວຍໂມງນັ້ນ. ຫ້ວຍໂມງ ກໍຄອມນີ້ແຫຼະ ອັນ ຈຸອັນພວກລູກກໍຊິເອົາເຄື່ອງໄປຊ່ວຍເຂົາຢູ່ຫັ້ນແຫຼະ. ແມ່ນແຫຼະ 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 ອັນທາງບໍ່ດີນັ້ນແຫຼະ ຮອດອັນ ນ້ຳອັນມີສອງເສັ້ນ ໄປທາງພຸ້ນຮອດ. ຄືຕອນອັນນ່າສຸດແລ້ວນີ້ ພວກລູກກໍມາອັນເອົາເຄື່ອງຊິມາຊ່ວຍເຂົາ ແລ້ວມາຮອດອັນດອຍແມ່ນຫຍັງກໍດອຍຫ້ວຍຢວກ ກໍລົດຂຶ້ນບໍ່ໄດ້ ກໍເລີຍນອນຢູ່ຫັ້ນ. ນອນຫັ້ນຄືນໜຶ່ງ. ແມ່ນ ຫ້ວຍຢວກນັ້ນແຫຼະ. ເຮົາໃຫ້ເຮົາເຂົາລາວທາງນີ້ນະ ທາງຮອດ. ໂອເຄນີ້ ອັນພໍ່ເຖົ້າກິນເຂົ້າແລ້ວ? ກິນແລ້ວ. ກິນຢາກໄປ ໄປໆ ຊັ້ນກໍມີແຕ່ອັນນ່າ ຊ້ອນລົດນະ ອັນຄືລູກເອົາລົດຈັກ. ຈ້າ ຈ້າ. ໂອເຄ ໂອເຄ ຂຶ້ນລົດໄດ້ພໍ່ເຖົ້າ. ເອົາເຄື່ອງມາໃສ່ນີ້ ເບິ່ງ ເອົາກະເປົາພໍ່ເຖົ້າມາໃສ່ນີ້. ຢູ່ກັນເຂົາຍ່າງໄປຊະ. ບໍ່ເປັນຫຍັງ ບໍ່ເປັນຫຍັງພໍ່ເຖົ້າ ນະ ອັນນ່າ ເອັນດູພໍ່ເຖົ້າໄດ້ ແບບວ່າຍ່າງໄກໄດ້ ແລ້ວກໍບໍ່ໃສ່ເກີບໄດ້ ແລ້ວກໍລູກກໍຈະຜ່ານທາງນັ້ນພໍດີ. ໂອເຄ ບໍ່ຊື້ຫຍັງ ຊື້ຕິ. ໂອເຄເນາະ ເຮົາກໍຈະເລີ່ມເດີນທາງກັນເລີຍ. ນ້ຳຕານມາ. ກໍໂອເຄເນາະ ພີ່ນ້ອງເນາະ ບ່າວຈັນກໍຈະໄດ້ຮັບພໍ່ເຖົ້າກັບມານາ ໄປສົ່ງພໍ່ເຖົ້າ ເພາະວ່າອັນບ່າວຈັນກໍຈະໄດ້ໄປຊ່ວຍພາລະກິດບ່າວລີ ແລ້ວກໍຈະເດີນທາງເສັ້ນນີ້ເລີຍ. ກໍພໍດີມາជួບພໍ່ເຖົ້າເພິ່ນ ແລ້ວກໍຈະຮັບພໍ່ເຖົ້າເພິ່ນໄປນຳເນາະ. ເຫັນເພິ່ນຍ່າງມາກໍຖືວ່າໄກພໍສົມຄວນນີ້ ເພິ່ນຍ່າງດ້ວຍຕີນເປົ່ານີ້ ແລ້ວກໍບ່າວຈັນກໍເລີຍຊິຮັບເພິ່ນໄປນຳ. ໄປພໍ່ເຖົ້າໄປ ຂຶ້ນລົດ. ຈັບແໜ້ນໆເດີພໍ່ເຖົ້າເດີ ລົງດອຍເດີ. ມື້ຄືນນີ້ຝົນຕົກຫຼາຍສຸດ ມື້ຄືນນີ້ນີ້. ໂອ້ ລຳບາກ. ຈັບແໜ້ນໆເດີພໍ່ເຖົ້າເດີ. ຄ່ອຍໄປເອົາເນາະ. ໂອ້ຍ ເລິກໆໆໆ. ລຳບາກເນາະ ມື້ຄືນນີ້ຝົນຕົກໜັກສຸດມື້ຄືນນີ້ນະ. ເປັນນ້ຳເມີດ. ວ້າວ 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 ວ້າວ. ສະບາຍດີພີ່ນ້ອງ. ເມື່ອຍຍັງລໍຖ້າລົດໃຫຍ່ເນາະ. ແມ່ນແລ້ວ. ເຂົ້າລົດພໍ່ເຖົ້າ ບໍ່ມີທາງເດ້. ພໍ່ເຖົ້າຢູ່ບ້ານຫຍັງ? ຢູ່ບ້ານໝາກໄປເດ້. ໝາກໄປ. ປ້າ ໝາກໄປຢູ່ຫຼາຍ ນຳຫ້ວຍໂມງນັ້ນ. ດຽວນີ້ຮອດຫ້ວຍໂມງ ອັນຊິຍ່າງຕັ້ງຫ້ວຍໂມງໄປໝາກໄປເນາະ. ແມ່ນແຫຼະ ຢູ່ໃນຫ້ວຍໂມງນັ້ນ. ແຕ່ກ່ອນເຮົາຢູ່ແຕ່ພຸ້ນ ເຮົາລົງມາຢູ່ຫ້ວຍນັ້ນໂຮມກັນນະ. ຢູ່ອັນນັ້ນ ນີ້ກະອັນນີ້. ພໍ່ເຖົ້າຍ່າງແຕ່ໃສມາ? ເຂົາເຂົ້າລົດ. ເຂົ້າລົດຕິ? ເຂົ້າລົດ ເຂົ້າລົດເມືອແລ້ວ. ເພື່ອເມືອແລ້ວ. ໝາກໄປນີ້ລົດໄປບໍ່ຮອດແຫຼະເນາະ. ໂອ້ ຮອດບໍ່? ດຽວນີ້ຝົນຕົກກັນເນາະ. ຮອດລົດອັນນີ້ ລົດໃສ່ອັນນີ້. ຝົນຕົກໄປບໍ່ໄດ້. ຝົນຕົກໄປບໍ່ໄດ້ ເຂົາວ່າເຂົ້າລົດຍົນເຮົາໄປບໍ່ໄດ້ ທາງບໍ່ດີ. ລູກເຄີຍໄປເທື່ອໜຶ່ງຕອນຝົນບໍ່ຕົກນະ ປ້າໂທ້ ທາງນ້ອຍໆ ແລ້ວກໍດອຍ. ໄປຢາມລູກສາວມາ. ເກືອບກໍບໍ່ໃຊ່ຍ່າງ 2-3 ຊົ່ວໂມງເນາະ. ທາງບ່າວຈັນເຫັນກໍເລີຍຂີ່ລົດມາຕາມທາງ ມາຊ່ວຍພາລະກິດຂອງບ່າວລີ ແລະເຫັນເພິ່ນຍ່າງມາກໍເລີຍຈອດລົດຖາມ ແລ້ວກໍເພິ່ນຈະໄປບ້ານທີ່ທາງບ່າວຈັນກັບບ່າວລີຈະໄປພໍດີນຳ ບ່າວຈັນກໍເລີຍຮັບເພິ່ນຕິດລົດໄປນຳ. ກໍໂອເຄ ມີແຕ່ເຮົາດຽວນີ້ເຮົານັ່ງພັກຜ່ອນ ແລ້ວກໍເພື່ອລໍຖ້າເບິ່ງລົດທີ່ບັນທຸກອັນເປັນປູນ ເປັນທີ່ວ່າຈະມາຕັ້ງເຮືອນຂອງນ້ອງເລີດຫັ້ນ ແລ້ວກໍຈະໄດ້ເດີນທາງຕໍ່ໄປ. ມີແຕ່ນັ່ງພັກຜ່ອນໜ້ອຍໜຶ່ງກ່ອນ. ຂະໜາດອັນບ່າວຈັນຂີ່ລົດເຄື່ອງມາກໍຍັງເມື່ອຍເນາະ ພໍ່ເຖົ້າລາວຍ່າງເປັນ 3-4 ຊົ່ວໂມງວ່າ ອີ່ຕົນຄົນ. ອັນນີ້ຍັງບໍ່ແມ່ນບ້ານຂອງພໍ່ເຖົ້າເທື່ອຕິ? ອັນນີ້ແມ່ນບ້ານຫ້ວຍມົກເນາະນີ້. ນະ ແນ່ ພໍ່ເຖົ້າ ອັນຄືບ້ານຂອງພໍ່ເຖົ້ານີ້ ຈອດລົດນີ້ ຢູ່ນີ້ລະ ພໍ່ເຖົ້າຍັງຈະຍ່າງໄປບ້ານພໍ່ເຖົ້າອີກຕິ? ໄປແລ້ວ ນັ້ນ ຊາຍແດນເຮົາມັນໄປມັນນັ້ນ ຮອດນ້ຳອັນນີ້ ຊາຍແດນເຮົາອັນນັ້ນລົງ ໄປທາງພຸ້ນເນາະ. ແມ່ນແຫຼະ ທາງນັ້ນຫ້ວຍມຸງ. ໂອ້ ໄກເນາະ ມີແຕ່ອັນນັ້ນພໍ່ເຖົ້າຈີ. ໂອເຄ ດຽວນີ້ຍ່າງໄປ ໄປດີເດີລູກເອີຍ. ອັນດຽວນີ້ມີແຕ່ພໍ່ເຖົ້າຈະຍ່າງໄປທາງເພຕິ? ຍ່າງທາງລົດນີ້ແຫຼະ. ອໍ ເນາະ ໄປດີເດີ ໂດຍໆ ຂອບໃຈ ຂອບໃຈເດີ. ໂດຍໆ ບໍ່ເປັນຫຍັງ ບໍ່ເປັນຫຍັງ. ໃຫ້ເຮົາໝົດ ບ້ານເຮົາ ເນາະ ຄືພີ່ນ້ອງເນາະ ຄືທາງອັນນ່າ ໄປດີເດີ ບ້ານ ໂດຍໆ ໂດຍໆ ດີ ເປັນດີເປັນງາມເດີ. ໂດຍໆ ບໍ່ເປັນຫຍັງ. ໂດຍໆ ເນາະ ພີ່ນ້ອງເນາະ ນີ້ຄືພໍ່ເຖົ້າ ບ້ານຂອງພໍ່ເຖົ້າຢູ່ພຸ້ນເນາະ ພຸ້ນ ບໍ່ໄກໆ ພຸ້ນແຫຼະ. ຫຼັງຈາກທີ່ວ່າຄືທາງລົດບໍ່ໄປຮອດເນາະ ເພິ່ນຮອດນີ້ແລ້ວ ເພິ່ນກໍຈະຍ່າງໄປຕໍ່ ຄືວ່າອີ່ຕົນເພິ່ນ ຖ້າວ່າ ບ່າວຈັນກໍຄິດວ່າທຳອິດບ້ານເພິ່ນຢູ່ນີ້ເນາະ ແຕ່ບ້ານເພິ່ນບໍ່ໄດ້ຢູ່ນີ້ ຍ່າງໄປ. ກໍໂອເຄເນາະ ກໍຄືແຕ່ວ່າໄດ້ຊ່ວຍພໍ່ເຖົ້າສ່ຳນີ້ກໍດີໃຈແລ້ວນະ ມີແຕ່ໄດ້ຊ່ວຍສ່ຳນີ້ກໍດີໃຈ ເພາະວ່າເພິ່ນອັນນ່າ ກໍຍ່າງມາຫຼາຍຊົ່ວໂມງແດ່ ແລ້ວກໍມີແຕ່ເພິ່ນກໍຄ່ອຍຍ່າງຄ່ອຍໄປ. ກໍໂອເຄ ມີແຕ່ບ່າວຈັນກໍຊິໄດ້ໄປເດີນທາງໄປຊ່ວຍພາລະກິດຂອງບ່າວລີຕໍ່.